ແຕ້ມທີສອງພີ່ນ້ອງເອີຍ. ແດງ ເລີຍພີ່ນ້ອງເນາະ. ໂອ້ ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະມື້ນີ້ກະບ່າວຍືງກະບໍ່ໄດ້ໄປໃສ, ລູກເມຍກະຍັງຢູ່ບ້ານເນາະ. ສ່ວນເມຍມື້ນີ້ກະແມ່ນຊິພາທຸກຄົນເບິ່ງເນາະ, ເມຍກຳລັງຊິຢັ່ງສາຍຝ້າຍເນາະ, ກະຄືການຢັ່ງສາຍຝ້າຍ ແລະກະມາຕຳຊີ້ນຕຳຫູກນີ້ແຫຼະ. ສຳລັບມື້ນີ້ເຮົາກະບໍ່ໄດ້ເຂົ້າສວນເຂົ້າໄຮ່ເນາະ, ມີແຕ່ຄອຍຊິໄປຢາມກັບດັກຈັກໜ້ອຍເນາະ, ບັດຊິທ່ຽງໆມາເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງເນາະ ຂັ້ນຕອນການຕຳຫູກວ່າເປັນແບບໃດເນາະ. ຂ້ອຍຊິພາທຸກຄົນມາເບິ່ງຈົນຮອດມື້ຕຳເລີຍ, ແຕ່ວ່າເມຍຈະຢັ່ງນີ້ ບາງທີອາດຈະບໍ່ສຳເລັດມື້ນີ້ເນາະ ຫຼືວ່າມື້ອື່ນເນາະ. ຂ້ອຍຊິອັບເດດເລີຍ ຮອດຈົນມື້ເມຍຕຳເລີຍເນາະ, ຂ້ອຍຊິຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ເອົາ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ນີ້ກະເມຍກຳລັງຕິດຕັ້ງຄາບ່ອນເຮົາຈະຢັ່ງສາຍຝ້າຍພີ່ນ້ອງ. ວິທີການຕຳຫູກຕຳພະນີ້ແມ່ນຜູ້ຍິງເຮັດທຸກຢ່າງ, ເຮົາຈະບໍ່ໄດ້ເຮັດ ບໍ່ໄດ້ກ່ຽວເລີຍເນາະ. ເພາະວ່າເຮົາກະບໍ່ມີຄວາມຮູ້ທາງດ້ານນີ້ເນາະ, ສ່ວນຫຼາຍຈະເປັນຜູ້ຍິງເນາະ ວິທີການຕຳຫູກຕຳພະ. ນີ້ເມຍມັດຫາງນີ້ລຽບຮ້ອຍແລ້ວ, ມັດຫາງໄວ້ ຫຼືວ່າໂຄງທີ່ເຮົາຈະຢັ່ງສາຍຝ້າຍ. ສ່ວນຝ້າຍນີ້ເມຍເອົາມາແລ້ວນີ້, ຝ້າຍທີ່ເຮົາຈະຢັ່ງນີ້ມັນຈະເປັນກ້ອນ, ເຮົາພັນໄວ້ເປັນກ້ອນນີ້. ນີ້ ມີສີແຕ່ລະສີນີ້ໃນນີ້ເບິດເນາະ, ເຮົາຢາກໄດ້ສີຫຍັງ ເຮົາກະມາເອົາແຕ່ລະອັນນີ້ມາຢັ່ງໃສ່. ສີແຕ່ລະອັນນີ້ແມ່ນໃນນີ້ເບິດເນາະ. ບັນຍາກາດຂ້າງໃນເຮືອນ. ຕອນນີ້ກະເມຍກຳລັງຢັ່ງຝ້າຍສີຟ້າເນາະພີ່ນ້ອງເນາະ. ຕອນນີ້ກະຮອດ 10 ໂມງແລ້ວ ຫາກະໃຊ້ໄດ້ສ່ຳນີ້ ໃຊ້ເວລາດົນພີ່ນ້ອງເນາະ ການຕຳຫູກຕຳຊີ້ນ. ອັນນີ້ເມຍຈະເລີ່ມໃສ່ອີກສີນະ ສີຕ່າງອີກ ສີເຫຼືອງພີ່ນ້ອງ ຫຼືວ່າສີສົ້ມ ສີສົ້ມນີ້. ຕອນນີ້ກະຂ້ອຍຊິໄປຢາມກັບດັກກ່ອນເນາະພີ່ນ້ອງເນາະ. ສ່ວນເມຍກະຍັງໃສ່ຝ້າຍເນາະ, ຂ້ອຍຊິໄປຢາມກ່ອນ ແລ້ວຈຶ່ງກັບມາເຮັດກິນເຮັດຢາກອາຫານທ່ຽງຈັກໜ້ອຍເນາະ. ໂອ້ ເຈີແລ້ວພີ່ນ້ອງເອີຍ. ນີ້ໆ ນ້ອງເຫັນບໍ່? ໜູສີທອງນີ້ ໄດ້ແລ້ວພີ່ນ້ອງ ໜຶ່ງແຕ້ມແລ້ວ ນີ້. ໜູສີທອງພີ່ນ້ອງ. ນີ້ ແຕ້ມແລກແລ້ວພີ່ນ້ອງ ໜູທອງຂາວ. ເຮົາກະຫ້າງໄວ້ອີກຄັບ. ເອົ້າ ກັບດັກນີ້ຄືຫາຍເນາະ. ໃສແຫຼະ? ໂອ້ ນັ້ນພີ່ນ້ອງເອີຍ ໄດ້ແລ້ວ ແຕ້ມທີສອງແລ້ວ ນີ້ໆໆ ໂອ້ ນີ້ ແຕ້ມທີສອງພີ່ນ້ອງເອີຍ. ໄດ້ແລ້ວ. ນີ້ພີ່ນ້ອງ ແຕ້ມທີສອງແລ້ວ ເຮົາໄດ້. ນີ້ເຮົາກໍມາວາງໃສ່ຄືນເນາະ ກັບດັກ. ໂອ້ ອັນນີ້ກໍຖືກແລ້ວພີ່ນ້ອງ ນີ້ ໄດ້ໜູທອງຂາວຄືກັນນີ້. ຫາງມັນກຸດນະພີ່ນ້ອງນະ ໂຕນີ້ ຫາງມັນກຸດ. ຕອນນີ້ກະລຽບຮ້ອຍ ເຮົາໄປຢາມກັບດັກເນາະ ກະພໍໄດ້ກິນຢູ່ ກະໄດ້ສາມແຕ້ມພີ່ນ້ອງເນາະ. ຍັດໃສ່ກະຖົງລຽບຮ້ອຍເນາະ. ໜູທອງຂາວນີ້ແມ່ນສອງໂຕເນາະ ແລ້ວກະໜູພຸກໂຕໜຶ່ງເນາະ. ອັນນີ້ເຮົາກະໃຊ້ມື້ວານນີ້ແຫຼະ ຊ່ວງເຮົາເສຍຫຍ້າສັບປະລົດນີ້ແຫຼະ. ບາດນີ້ເຮົາຊິກັບບ້ານເລີຍເນາະ ມາເຮັດກິນເຮັດຢາກຢູ່ບ້ານ ເພາະວ່າເມຍກະບໍ່ໄດ້ມາ ເມຍຍັງຢູ່ບ້ານ ຍັງໃສ່ຝ້າຍເນາະ. ໂອເຄ ມີແຕ່ເຮົາຊິກຽມກັບບ້ານເລີຍເນາະ. ຕອນນີ້ເຮົາກະມາຮອດບ້ານເນາະ ບາດນີ້ເຮົາຊິມາເຮັດອາຫານທ່ຽງເລີຍເນາະພີ່ນ້ອງເນາະ. ກໍຄືເຮົາຊິເອົາໜູຂອງເຮົານີ້ແຫຼະ ມາຜັກໆໆ ເຮົາຊິຜັດກະເພົາໜູພີ່ນ້ອງເນາະ. ຕອນນີ້ເມຍກຳລັງໄປຫາເຄື່ອງປຸງເນາະ. ອັນນີ້ເຮົາຈະເອົາສອງໂຕເນາະມາເຮັດກິນ ເຫຼືອໂຕໜຶ່ງເຂົ້າໄປຢູ່ເທິງ ສອງໂຕນີ້ເຮົາຈະມາເຮັດກິນນະ. ອັນນີ້ເຮົາຈະລົກເລີຍຂົນເນາະ. ຕອນນີ້ເຮົາກະລົກຂົນຮຽບຮ້ອຍ ບັດນີ້ເຮົາຈະມາລົນໄຟເລີຍ. ອັນນີ້ເຮົາຈະທຳຄວາມສະອາດເນາະ. ອັນນີ້ເຮົາຈະປາດໝາກຫຸ່ງເນາະ ຊິຕຳສົ້ມ. ອັນນີ້ຫຼັງຈາກເຮົາທຳຄວາມສະອາດແລ້ວ ບັດນີ້ເຮົາຈະມາຜັກເລີຍ. ຕອນນີ້ກະຮຽບຮ້ອຍ ຜັກເນາະ ໃຫ້ເມຍຊິຕຳໝາກພິກ ກະທຽມ ຫົວສີໄຄ ຊອຍຫົວສີໄຄ ຫົວສີໄຄເນາະ ນີ້. ບັດນີ້ເຮົາຈະໃສ່ຫົວສີໄຄອີກເນາະ ຕຳເລີຍບາດ. ຊອຍຂີງພີ່ນ້ອງ. ຊອຍຫອມແດງ. ບັດນີ້ກະຮຽບຮ້ອຍ ເຮົາກຽມເຄື່ອງປຸງຂອງເຮົາ ເຮົາຊິຜັດເລີຍພີ່ນ້ອງເນາະ. ອັນນີ້ເມຍກຳລັງຜັດໝາກຫຸ່ງ. ປະມານນີ້ແຫຼະ ໃສ່ນ້ຳມັນພີ່ນ້ອງເນາະ ໃສ່ຫຼາຍ. ໃສ່ຂີງ. ກະໃສ່ຫອມແດງ. ບາດນີ້ເຮົາຈະໃສ່ຊີ້ນໜູຂອງເຮົາເລີຍເນາະ. ບາດນີ້ເຮົາຈະໃສ່ນ້ຳລ້າງຄົກເລີຍພີ່ນ້ອງເນາະ. ນີ້ ປະມານນີ້ແຫຼະ ເພື່ອໃຫ້ຊີ້ນໜູຂອງເຮົາມັນສຸກດີ. ເຮົາຈະປິດກະເພົາໄວ້ເລີຍ. ຮຽບຮ້ອຍ ປິດກະເພົາຂອງເຮົາ. ເອະ ມັນເປັນໜ່ວຍ ເອະ ມັນເປັນໜ່ວຍດອກກະຈຸກ. ເຮົາຈະປຸງເກືອເປັນນົວ. ໃສ່ລູກໂດດພີ່ນ້ອງເນາະ. ບັດນ້ຳຊິບົກໜ້ອຍໜຶ່ງຈັກໜ້ອຍຈຶ່ງໃສ່ກະເພົາ. ອັນນີ້ຍັງມີນ້ຳເນາະ. ຕອນນີ້ກະໜ້າຈະສຸກດີແລ້ວ ຊີ້ນໜູຂອງເຮົາ. ໃສ່ເກືອ ໃສ່ແປ້ງນົວເນາະ ຊິຕຳສົ້ມບາດນີ້ ແລ້ວກະຊິໃສ່ກະປິນີ້. ປາແດກເຮົາກະໃສ່ຄືກັນຈັກໜ້ອຍ ປາແດກກະສຳເລັດຮູບພີ່ນ້ອງ. ປະມານນັ້ນແຫຼະ. ເຮົາຊິຕຳ ເອົາຕຳເລີຍບາດນີ້. ເອົາໃຈ. ຂັ້ນຕອນສຸດທ້າຍນີ້ເຮົາຈະໃສ່ກະເພົາເລີຍນີ້. ເອົາ ສົ້ມບາດນີ້. ກໍເຕັມນີ້. ໂອ້ ຫອມໆເລີຍພີ່ນ້ອງ. ພໍດີແຫຼະ ນ້ຳສ່ຳນີ້ເນາະ. ບາດນີ້ເຮົາຈະປຸງເລີຍພີ່ນ້ອງເນາະ. ເທໃສ່ຖ້ວຍເລີຍພີ່ນ້ອງເນາະ. ໂອ້ ຫອມໆ ຜັດກະເພົາໜູພີ່ນ້ອງ. ຮຽບຮ້ອຍ. ອັນນີ້ເຮົາຊິໃສ່ເລີຍ ໝາກຫຸ່ງຂອງເຮົາ. ບາດນີ້ເຮົາຈະໃສ່ປາແດກ ຈາກເຮົາຕຳແລ້ວເນາະ. ພໍແລ້ວ ສ່ຳຫັ້ນ. ຊອຍໝາກເລັ່ນບາດນີ້. ຕອນນີ້ກະລຽບຮ້ອຍ ເຮົາແປງເຂົ້າຂອງເຮົາ ຕຳໝາກຫຸ່ງເນາະພີ່ນ້ອງເນາະ ແລ້ວກະຜັດໜູເນາະພີ່ນ້ອງເນາະ ຜັດກະເພົາໜູ ແລ້ວກະຜັກທີ່ເຮົາຈະແກມກະມີຖົ່ວພູ ຜັກບົ້ງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ບາດນີ້ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລຸງປາມກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ເອີ ກິນ ອາຫານທ່ຽງ ຈ້າ ອາຫານທ່ຽງລາວ ຍັງໄງ ຍັງໄງ ອາຫານທ່ຽງລາວ ອາຫານເຊົ້າ ເລີບ ອາຫານເຂົ້າທ່ຽງ. ກິນໃຫ້ມີແຕ່ຈ້າ ເຂົ້າທ່ຽງ. ພອຍນີ້ມັກຂະໜາດສົ້ມ ກິນເຜັດນ້ອງພອຍ. ຜັກບົ້ງອັນນີ້ນີ້ ມັນຜັກບົ້ງຍາວໆເນາະ. ແຕ່ວ່າຜັກບົ້ງອັນນີ້ກະກິນກັບສົ້ມໄດ້ຄືກັນ. ຕອນນີ້ກະລຽບຮ້ອຍ ມີຍັງສາຍຟ້າຍ ຈົນຮອດ 8 ໂມງພີ່ນ້ອງ 8 ໂມງກາງຄືນ. ບໍ່ເຖິງສອງມື້ເນາະພີ່ນ້ອງ ມື້ໜຶ່ງ ຮອດກາງຄືນເລີຍນີ້ 8 ໂມງພໍດີແລ້ວ. ໃຫ້ເມຍຈະແກະເຊືອກທີ່ເຮົາມັດນີ້ ແກະແລ້ວກໍມາພັນໄວ້ເລີຍ. ເມຍຈະແກະອອກເລີຍ. ນີ້ເມຍຈະພັນໄວ້ເລີຍ ໃສ່ໄມ້ຫັ້ນເນາະ ພັນໄວ້ເປັນກໍເລີຍ. ຕອນນີ້ກະສຳເລັດຮຽບຮ້ອຍເນາະ ສຳລັບການຍັງສາຍຝ້າຍເນາະ ວິທີການຕຳຫູກຫຍັງກະປະມານນີ້ແຫຼະພີ່ນ້ອງ. ຕໍ່ໄປມີແຕ່ເຮົາຈະກຽມຕຳເນາະ ຂັ້ນຕອນຕໍ່ໄປ ຖືວ່າສຳເລັດການຍັງສາຍຝ້າຍເນາະ. ອັນນີ້ກະແມ່ນມື້ໃໝ່ພີ່ນ້ອງເນາະ ນີ້ ຫຼັງຈາກມື້ວານນີ້ເມຍເສັດການຍັງຝ້າຍ ອັນນີ້ແມ່ນຂັ້ນຕອນ ມື້ນີ້ແມ່ນຕຳເລີຍເນາະ ຕຳຕະຫຼອດເລີຍເນາະ ຈົນຮອດຊິແລ້ວຊິສຸດເນາະ. ນີ້ແຫຼະວິທີການຕຳພີ່ນ້ອງ. ນີ້ເຂົາຈະຖັກເນາະ ຢາກໄດ້ຮູບຫຍັງເຮົາກະຖັກເອົາເນາະ. ນີ້ພີ່ນ້ອງ ຖັກແບບນີ້ເນາະ ແລ້ວແຕ່ມັກເນາະ ເຮົາຢາກຖັກຮູບຫຍັງ ຖັກໄປເລີຍເນາະ. ນີ້ເຂົາຈະສອດໄມ້ ໄມ້ນີ້ແຫຼະ ເຂົາຕຳເອົາ ຕຳສິ້ນຕຳຫູກເຂົາເອີ້ນພີ່ນ້ອງ ແລ້ວກະສອດເສັ້ນດ້າຍເນາະ ເສັ້ນດ້າຍທີ່ເຮົາສານ.